ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ຕອນນີ້ເຮົາຍັງບໍ່ທັນໄດ້ເມືອຢູ່ເນາະ, ເປັນຄລິບທີສອງຂອງການມາເບິ່ງອາລິຕ້າຊ້ອມ. ກໍຄືຕອນນີ້ຈັກໂມງວະ? ຕອນນີ້ 10 ໂມງແລ້ວເນາະພີ່ນ້ອງ, ແຕ່ວ່າສາວໜ້ອຍບໍ່ໄດ້ຖ່າຍ ແຕ່ວ່າເຂົາປະກາດຜົນເນາະ, ເພາະວ່າມັນເປັນການສອບຊື່ໆ, ມີແຕ່ເຮົາຊິພາກັນ ຫຼັງຈາກເລີກຊ້ອມແລ້ວ ເຮົາຊິພາກັນໄປເຊົ່າບ້ານພັກເລີ່ມຕົ້ນ. ບໍ່ຮູ້ວ່າຊິໄປເຊົ່າຢູ່ບ່ອນໃດເນາະ. ນີ້ບັນຍາກາດຍັງຄຶກຄື້ນຢູ່ເນາະທຸກຄົນ. ສະບາຍດີເດ້ ສະບາຍດີແມ່. ສະບາຍດີ ນ້ອງໆ ນາງງາມ ຈະໄດ້ເກັບໄວ້ ເກັບໄວ້ ຮອບສະແດງຄວາມຮູ້ຄວາມສາມາດ ຫຼາຍໆ ໂລດ ຂອງສາວໆ ແລ້ວຈັ່ງລົງ ກັບຮອບການສະແດງທັກສະ ນັ້ນເອງເນາະ ເຊິ່ງໃນຄັ້ງນີ້ ບ້ານພັກເນາະ ໄປ ນ້ອງໆ ຈະໄດ້ມາໂຊຄວາມສາມາດໃຫ້ກັບທຸກຄົນໄດ້ເຫັນນຳກັນ. ມື້ອື່ນກໍເປັນມື້ແທ້ເນາະ ໃນຄ່ຳຄືນນີ້. ຕົບມືແມ່. ຊ້ອມໄວ້ ເລືອກບໍ່ຖືກເລີຍ ແບບຄົນງາມເນາະ ມັນກິນກັນບໍ່ລົງ ແຕ່ວ່າມີແຕ່ຄົນງາມໆ ດີໆ ພີ່ນ້ອງ. ໃຜມາຢູ່ ເສຍເດ້ນີ້ ກິນກັນຍາກ. ເຮົາມາຢູ່ທາງໜ້າຊິແຮ່ງມີແຕ່ຜູ້ງາມໆ ເນາະ ເຮົາເຫັນແບບຕົວຈິງ. ເຮົາເຫັນຈະໆ ແມ່ນ. ອັນນີ້ຊິດັບແລ້ວບໍ່ນີ້? ກ້ອງງາມເນາະ ກ້ອງເນາະ ເຊັດອອກ ກ້ອງແບບແຈ້ງແຮງພີ່ນ້ອງ. ແລະໃນຮອບນີ້ເອງ ນ້ອງໆ ຈະໄດ້ອອກມາສະແດງທັດສະນະຄະຕິ ອັນນີ້ເຂົາເຈົ້າຊ້ອມຊື່ໆ ພີ່ນ້ອງ. ເລີ່ມຕົ້ນຈາກຜູ້ ດຽວເຮົາເບິ່ງ ຈົບຊ້ອມແລ້ວ ເຮົາຊິພາກັນໄປເລາະຫາເຊົ່າບ້ານພັກເນາະພີ່ນ້ອງ. ເຮົາຊິນອນມື້ແລງນີ້ເນາະທຸກຄົນ. DJ 09 ຄວນແຕ່ງ ຕົວນີ້ແຫຼະ ຂ້ອຍອຸກໃຈຕົວນີ້ແຫຼະ ຢ້ານແບບວ່າເຮົາຕອບບໍ່ໄດ້ທຸກຄົນ. ມັນຕື່ນເຕັ້ນນະທຸກຄົນ ເປັນຄຳຖາມທີ່ແບບຍາກເດ້ນ້ອງລັດ. ບໍ່ຄວນແຕ່ງໂຕໂປ້ເປືອຍ. ຖ້າພ້ອມແລ້ວ 60 ວິນາທີ ຈັບເວລາ. ຕອນນີ້ອອກມານອກເນາະທຸກຄົນ ບໍ່ໄຫວແຮງ ໜາວ. ເພິ່ງຜູ້ສາວ ໃຊ່ ນີ້ ນີ້ ຍັງອີກຮອບສຸດທ້າຍເນາະທຸກຄົນ. ຕອນນີ້ຍັງຖ້າຢູ່ເນາະ. ແມ່ນ ຖ້າອາລິຕ້າຊ້ອມ. ຍັງອີກບໍ່ນີ້? ຍັງ ຮອບສຸດທ້າຍແລ້ວກະນີ້ ເຂົານີ້ປະກາດຜົນນີ້ ແລ້ວກະແລ້ວ. ວ່າຈັກໂມງແລ້ວນີ້? 11 11 ໂມງຍັງ 3 ນາທີ. ສຳລັບ 11 ໂມງ ແລ້ວເຮົາກໍຊິອອກໄປອັນນັ້ນເນາະ ຫາບ່ອນນອນ. ນອນກັບບັກໂຢແລ້ວ ນີ້ ເຈົ້າກໍນອນນຳກັນ. ເມືອເດິກເນາະແມ່ເນາະ. ລາວຄື ລາວຄືຫຼານເນາະ ຫຼານລາວຄືລາວເນາະ. ຈະແມ່ນງາມເນາະ ຫຼານເຈົ້າຫັ້ນງາມ. ມື້ອື່ນໃດ ມື້ອື່ນ ມື້ອື່ນໃດຈຶ່ງສຳເລັດ. ຮ້ອງຄັກໆເດີ ມື້ອື່ນເດີ. ຮະ ມີແຟນແລ້ວບໍ່ຫຼານ? ໂອ້ ບໍ່ມີ ອັນນີ້ລອງ ລອງ. ຊິເມືອແລ້ວຊະບໍ່ນີ້? ຍັງ. ເຂົ້າຫ້ອງນ້ຳ ພັກຢູ່ໃສ? ພັກ ພັກຢູ່ແຖວໃດ? ແຖວໃດ? ເຂົາເຈົ້າຍັງສອບຢູ່ທຸກຄົນນີ້ ຍັງອີກຮອບສຸດທ້າຍ ແມ່ນກະສອບເສັດສິ້ນວິທີການສອບທຸກຄົນ. ມື້ອື່ນກະປະກວດຈິງ. ໂອ້ ໂທ້ລົງແຟນເລີຍຢູ່. ກະໂທສາຍດຽວແຫຼະເຈົ້າ. ໂອ້ຍ ສິດສາຍແລ້ວ ຂ້ອຍແບັດເບິດນະ. ມາທຸກຄົນ ດຽວ ສະເພາະໃຫ້ເດີ ແບັດຂ້ອຍມັນເສື່ອມ. ໃນດົງຄືວ່າໜາວນີ້ ແບັດຂຶ້ນກໍໄດ້. ແບັດມັນເສື່ອມ ຂ້ອຍໄປໃສໄກນຳໝູ່ບໍ່ໄດ້ດອກ ແບັດເສື່ອມ. ແບັດເສື່ອມ ຢາກນອນໄວ. ວຽງກໍກວ້າງ ມັນເປັນແສງແບບໆ. ເອີ ໂທຫາແລ້ວບໍ່ ຄຳສີຫະ? ບໍ່ ໂທຫາແລ້ວ. ຍັງ ຍັງ. ໂທຫາມັນ ໂທແຕ່ ແຕ່ຢູ່ຫັ້ນ ເຈົ້າຢູ່ຖຽງນາຫະ. ຄຳສີ ໂທຫາເບິ່ງ ບໍ່ໄດ້ມານຳເນາະ ຄຳສີ ເຊິ່ງຕົວແທນ ຄຳສີບໍ່ມາ ຄຳສີອອກແຕ່ອັນຖຽງນາກໍບໍ່ຢາກອອກ. ໄປທຸກຄົນ ດຽວຈັ່ງໃດເຮົາຊິອອກໄປຫາອາລິຕ້າກ່ອນເນາະພີ່ນ້ອງ ອອກໄປເຊົ່າຫ້ອງຢູ່. ພວກເຈົ້າມານັ່ງຫຍັງຢູ່ນີ້ບໍ? ໄປຖາມອາລິຕ້າ ເຂົາເມືອແລ້ວ. ອາລິຕ້າໄປໃສວະ? ເຂົາເຈົ້າເລີກ ອາລິຕ້າປ່ຽນເຄື່ອງເນາະພີ່ນ້ອງ. ຕອນນີ້ງານເຂົາເຈົ້າກໍເລີກແລ້ວເດີພີ່ນ້ອງ. ນີ້ນາງສາວແຕ່ລະຄົນເພິ່ນກໍມາຮັບຂອງຂວັນ. ອາລິຕ້າ ໂອ້ ອັນນ້ອງດາດ ເພາະວ່າເລືອກບໍ່ຖືກເດ້ ເລືອກໃຜຈັກກະເຈັບ ແບບມີແຕ່ຜູ້ງາມໆນະທຸກຄົນ. ຢາກໃຫ້ມາເບິ່ງຢູ່ໜ້າເວທີເດ້ ຄັນເປັນຜູ້ຊາຍກໍຊິແບບ ເລືອກຍາກນີ້ ແບບວ່າມັນງາມເບິດທຸກຄົນຫັ້ນນະ. ຕ້ອງຢືນທຽບກັນ ມັນຈັ່ງຊິເລືອກໄດ້. ຄັນເປັນໄປໄດ້ກໍຢາກໃຫ້ເຂົ້າເບິດ ເຂົ້າຮອບເບິດ 15 ຊິປະກວດ ບໍ່ມີທີໜຶ່ງຫັ້ນນະ. ແບບວ່າມັນມີແຕ່ຜູ້ງາມໆ ແບ່ງກັນວ່າຄົນລະ 500,000. ເອີ ຖ້າອາລິຕ້າຢູ່ເນາະພີ່ນ້ອງ ຕອນນີ້ ໄປຊິ ຖ້າອາລິຕ້າປ່ຽນເຄື່ອງ. ດຽວ ຕອນນີ້ກໍຈົນ 12 ໂມງທ່ຽງຄືນເນາະພີ່ນ້ອງ. ເດ ອາລິຕ້າມາແລ້ວ. ເຢີ ລາວປ່ຽນເຄື່ອງແລ້ວ. ແລ້ວເນາະ ໄຂ່ເພີມ. ເຂົາເປີດແຟດ. ກະເປົານາງງາມເນາະ. ສະບາຍດີ. ປາດ ຄືງາມແທ້ເຮີ້ຍ. ໂຕຊຸມເຈົ້າຖ່າຍລົງມື້ນີ້ຫັ້ນ ລາວໃຫ້ກັບໄປລົບເດີ. ໂຕລົງສະຕໍຣີນະ. ໂອເຄ ເອີ. ເພາະມັນຊິມີເຊີໄພນະ. ໂອ້ ໂອເຄ. ແລ້ວກໍຄລິບນີ້ກະດຽວມື້ຮື ຈັ່ງເອົາລົງ. ມື້ຮືຈັ່ງເອົາລົງ. ໂອເຄ. ສະບາຍດີທຸກຄົນ. ປ້າ ອາລິຕາງາມແຮງເນາະພີ່ນ້ອງ. ໃສ່ບໍ່? ອີຫຍັງຄືມີໄຂ່ນຳອັນນີ້? ບໍ່ຄິດຊິຖືສອຍແລ້ວ. ຈ່ອຍລົງເນາະ ຈ່ອຍລົງ. ລົງແລ້ວ ລົງຫົວລົງ 4 ໂລ. ປາດ ມືໂປໂຕ 56. ໜ້າເຫຼືອ 52 ໜ້າສ່ຳ 2 ນິ້ວພຸ້ນນີ້. ໂອ້ ອ້າວ ມາຖືສອຍນະແມ່ ເຫັນວ່າກັນເນາະ. ຈະແຕ່ງໜ້ານຳໃຜກັບຜູ້ນີ້? ບັດເຈົ້າຊິນອນ ເຈົ້ານອນຢູ່ໃສອາລິຕາ? ເຈົ້ານອນຢູ່ໃສ? ນອນຢູ່ເຮືອນອາເຈົ້າເດ້. ຊິພາກັນ ຍັງ ກຳລັງຊິອອກໄປເຊົ່າບ້ານພັກ. ຕັດພາບມາຕອນນີ້ພີ່ນ້ອງ ເຮົາກໍມາເຊົ່າຫ້ອງ ມານອນເນາະ ຫ້ອງນອນ ຄືນລະ 200,000 ຖືກຄົນລະແສນເນາະພີ່ເນາະ. ກໍຖືກຢູ່ຈັກຮ້ອຍວະ ຄືນລະຈັກຮ້ອຍວະ? 200,000 ກໍ 300. ຄືນລະ 300 ເນາະທຸກຄົນ. ມານອນສອງຄົນກັບນ້ອງນັດ ເປັນຕຽງຄູ່ເດີ ເຫຼືອແຕ່ຕຽງຄູ່ເນາະພີ່ນ້ອງ. ກະປະມານນີ້ແຫຼະທຸກຄົນ. ຕອນນີ້ສາວນ້ອຍປວດແຂນແຮງ. ນ້ອງນັດເພິ່ນກໍຊື້ແຕ່ຂະໜົມພີ່ນ້ອງ. ຊື້ໄວ້ຕອນເຊົ້າເດ້ ຢ້ານມັນຫິວ ເພາະວ່າຕອນເຊົ້າມັກເຈັບກະເພາະ. ປ້າ ຈະເປີດຮ້ານຂາຍຂອງບໍ່ສາວ? ຂາຍບໍ່ໄດ້. ນ້ອງນັດເພິ່ນມັກກິນຂອງຈຸກຈິກ. ຂ້ອຍຊື້ເພື່ອແບບວ່າກະເພາະຂ້ອຍມັນບໍ່ຢາກດີຊ່ວງນີ້ນະ ຂ້ອຍກິນເຜັດ ທີ່ຜ່ານມາແບບວ່າກິນເຜັດ ກິນຂອງແບບວ່າບໍ່ດີຫຼາຍຫັ້ນນະ. ກໍເລີຍຊື້ແບບເປັນຮອງທ້ອງໄວ້ອີ່ຫຍັງນະ ແບບສຸກເສີນວ່າຊັ້ນຊະ. ຕ້ອງກິນເຂົ້າເຊົ້າດຽວນີ້ ບໍ່ຊັ້ນແບບເຈັບແຮງ. ເປັນມານີ້ຊິເປັນ ຂ້ອຍເປັນຢູ່ແຕ່ມື້ນັ້ນ ແຕ່ບໍ່ໄດ້ກິນເຂົ້າ ດຽວນີ້ກໍໄຄແດ່. ພັກຜ່ອນບໍ່ພຽງພໍແດ່ ຄືມື້ວານກໍບໍ່ໄດ້ນອນ. ເອີ ມາມື້ນີ້ກໍນອນເດິກດອກ. ນີ້ທຸກຄົນ ບ່ອນນອນກໍຊິປະມານນີ້ເນາະ ກໍໂອເຄຢູ່ເນາະ. ນີ້ບໍ່ຜ້າຫົ່ມ ນ້ອງນັດ ແມ່ນຕະຫວາ ຜ້າຫົ່ມເດນີ້. ຕຸ້ມຊະເຮີ້ຍ ຕຸ້ມຜ້າແພ. ເຮີ້ຍ ຈະເປີດແອບໍ່? ເອີ ປິດນະ ໜາວນະ. ມັນອັບເດ້. ເປີດອັນນັ້ນເອົາ ເອົາຂຶ້ນອີກ. ຂ້ອຍໜາວ ຂ້ອຍປວດແຂນ. ມັນກໍອັບແລ້ວ ມັນບໍ່ມີອັນນີ້. ຫັ້ນນີ້ຂອງດູດອາກາດກໍມີ. ມັນບໍ່ມີພັດລົມ. ລອງປິດເບິ່ງ. ເອົາໃສ່ 30 ກໍໄດ້. ເອີ ມື້ໜຶ່ງນີ້ມັນໜາວໂພດ. 30 ເມື່ອກີ້ເຂົາໃສ່ ມີໂທລະທັດຢູ່ບໍ່? ໂອ້ ມີຕູ້ເຢັນອີກໃດ໋. ເຢັນມີອ່າງ. ເຂົາເປີດໃຫ້ຢູ່ບໍ່ນີ້? ເຂົາສຽບໄຟໃຫ້ຢູ່ບໍ່? ກະເດີດຢູ່ເນາະທຸກຄົນເນາະ ກະໄດ້ຢູ່. ກະມີແວ່ນມີຫຍັງເນາະ ມີຕູ້ໃສ່ເຄື່ອງ. ເຮົາຊິນອນຢູ່ສະຫວັນ. ອັນນີ້ເປັນ ວ້າຍ ມີກະສາບບິນ ມັນບິນໄດ້. ອ້າວ ມັນກໍບິນໄດ້ເດ້ ມັນ ອ້າວ ມັນ ອີ່ ຂ້ອຍຢ້ານເດ້. ຫ້ອງນ້ຳກໍໂອເຄຢູ່ເນາະພີ່ນ້ອງ. ຫວັງວ່າສອງຄົນເຮົາຊິນອນຫຼັບຢູ່ຕິ. ວ່າຊິເວົ້າຫຍັງມາມື້ໜຶ່ງນີ້ ເອີ ວ່າຊິເວົ້າວ່າເຮົາຊິນອນຢູ່ສະຫວັນປະມານສອງຄືນເນາະ. ເພາະວ່າຖ້າຊິເມືອມື້ອື່ນກໍຄືຊິບໍ່ທັນ. ເບິ່ງກ່ອນເນາະພີ່ນ້ອງ ເພາະວ່າມື້ອື່ນເຂົາເຈົ້າແຂ່ງແລ້ວມັນຊິເລີກເດິກເດ້ພີ່ນ້ອງ ປະມານ ແຕ່ຊ້ອມນີ້ຍັງເລີກທ່ຽງຄືນເນາະ. ມື້ອື່ນຢ້ານຈັກປະມານ 1 ໂມງ 2 ໂມງພຸ້ນແຫຼະ. ບາງເທື່ອກະຊວນເຈ້ຂາວນອນນີ້ ບາງເທື່ອກະ ຄັນເຈ້ຂາວເມືອກະຊິໄດ້ເມືອນຳລາວຫັ້ນແຫຼະ. ເບິ່ງກ່ອນເນາະ ເບິ່ງຕົວຈິງເນາະທຸກຄົນ. ມື້ອື່ນກະຊິອາບນ້ຳ. ທຸກຄົນນີ້ໃສ່ເບິ່ງແຂນນີ້ ຖືເບິ່ງຫາ ຈັກສາວນ້ອຍເປັນຫຍັງນີ້ ແຂນມັນໄຂ່ແບບໄຂ່ແຮງນະ. ບັດ ຜູ້ຈະເບິ່ງນີ້ ພີ່ນ້ອງຈະເບິ່ງແຂນໄຂ່ນີ້. ລອງມາແທກກັນເບິ່ງສອງຂ້າງ ນີ້ ໄຂ່ເດ້ ຈະເບິ່ງຕິ ມັນເປັນຄູດູດໆນີ້ ເປັນໄຂ່ແລ້ວກໍເປັນຄັນໆ ພີ່ນ້ອງນີ້. ປະຫຼົງ ປະຫຼົງ ຄັນບ້ານເຮົາເອີ້ນປະຫຼົງ ຄັນປວດເຈັບ ຄ້າຍໆແບບເຮົາຖືກໜາວຈັ່ງຊີ້ນີ້ ມັນປວດ. ບັດອັນໄດ້ຍິນເຂົາເວົ້າວ່າ ຄັນຄົນໄທເຂົາເຈົ້າເອີ້ນອັນນັ້ນໂລກເກົາແມ່ນບໍ່ພີ່ນ້ອງ? ຄັນຄົນລາວເອີ້ນປະດົງ ແຕ່ວ່າສາວນ້ອຍຫັ້ນບໍ່ໄດ້ຄ່ອຍໄດ້ເປັນດອກ. ເວລາອາກາດມັນໜາວ ແລ້ວກະແບບມັນໜາວ ແລ້ວກະກິນຂອງຜິດ ເຮົາກິນປາແດກຫຼາຍໆນີ້ ມັນກະປວດ. ເຄີຍເປັນປະມານສອງເທື່ອເຖິງມື້ນີ້ ເທື່ອນີ້ເປັນສອງເທື່ອ. ຕອນນັ້ນເປັນຢູ່ໄທ ຂ້ອຍກໍກິນຢາ ກິນຢາເອື້ອຍຂ້ອຍລາວຊື້ຢູ່ຄລີນິກ ມັນເປັນຢາຊຸດດອກ. ຢາແກ້ປວດນີ້ແຫຼະ ມັນກໍເຊົາ ບາດນີ້ມັນກໍບໍ່ໄດ້ເປັນດົນ ບາດນີ້ມັນຖືກແອ ແລ້ວກໍໜາວນະ ອາກາດມັນໜາວນະທຸກຄົນ ມັນກໍເຮັດໃຫ້ປວດນີ້ ໄຂ້ບັກແຮງຈັ່ງຊີ້ ແຂນໄຂ້ບັກໃຫຍ່ ຄືເຜິ້ງຕອດເນາະ ເອີ ເມື່ອກີ້ເຫັນບໍ່ ມັນກໍເປັນແບບແດງໆ ແດງໆ ເຫັນບໍ່ ເຫັນບໍ່? ອັນນີ້ບໍ່ແມ່ນເດີ ອັນນີ້ລົດລົ້ມ ອັນນີ້ລົດລົ້ມໂຕນີ້ ຜູ້ແຂນໄຂ້ ເປີ້ ໄຂ້ບັກໃຫຍ່ ເຈັບທ້ອງເດ້ ກິນນີ້ ອາບຢູ່ນະ ອາບໄດ້ເຮີ້ຍ ແມ່ນບໍ່? ລົດໜຶ່ງ ເຂົາຈົນວ່າບໍ່ໄດ້ແກະເສື້ອແຂນຍາວເບິດມື້ມື້ນີ້ ແຂນໄຂ້ ນີ້ຍັງວ່າໂລກແນ່ເດ້ນີ້ ເບິ່ງແດງນີ້ແຮງໄຂ້ບັກແຮງໜຶ່ງ ດຽວສາວໜ້ອຍຈັ່ງຊິອາບນ້ຳ ແລ້ວກໍຊິກິນຢາ ແລ້ວກໍຊິນອນພີ່ນ້ອງ ມື້ອື່ນເຈີກັນໃໝ່ເດີ ຈັ່ງໃດກໍຝາກພີ່ນ້ອງໄປເປັນກຳລັງໃຈໃຫ້ສາວອາລິຕາເດີ ມື້ອື່ນເປັນມື້ປະກວດອະດີເນາະ ເປັນມື້ປະກາດຜົນເລີຍວ່າໃຜຊິໄດ້ມົງເນາະທຸກຄົນ ມື້ອື່ນນີ້ ມື້ອື່ນໜ້າຈະເລີ່ມປະມານ 5 ໂມງແລງເນາະທຸກຄົນ ເຂົາເຈົ້າເລີ່ມເປີດງານ ແລ້ວກໍເລີ່ມປະກວດຫັ້ນ ກໍຊິປະມານທຸ່ມໜຶ່ງ 2 ທຸ່ມນີ້ແຫຼະ ເພື່ອເຂົາຈັດພິທີ ເພື່ອເຂົາມີແບບພິທີຟ້ອນ 2 ທຸ່ມ ມື້ອື່ນເນາະ ແມ່ນປິດໂຫວດແມ່ນບໍ່? ຜູ້ໃດຢາກ ຜູ້ໃດຢາກໂຫວດໃຫ້ອາລິຕາ ຢາກໃຫ້ອາລິຕາໄດ້ຊະນະ ໄດ້ລາງວັນປັອບປູລາເນາະ ແມ່ນສາມາດໂຫວດໄດ້ຢູ່ເດີ ມື້ອື່ນເປັນມື້ສຸດທ້າຍ ປິດປະມານ 2 ທຸ່ມ ແມ່ນເຂົາປິດໂຫວດເນາະພີ່ນ້ອງ ມື້ອື່ນ. ດຽວສາວໜ້ອຍກໍຊິເກັບຂອງເກັບຫຍັງ ຊິອາບນ້ຳກ່ອນເດີພີ່ນ້ອງ ບາດນີ້ ຈັກ ເມື່ອຍແຮງ ເດີນທາງມັນໄກແດ່ ແມ່ນ ແລ້ວກໍປວດ ປວດແຂນນີ້ປວດແຮງ ເຂົາເຈົ້າຊິໃຫ້ນະ ຖ້າ ໄອ້ເພິ່ນ ບໍ່ແມ່ນໝູ່ນີ້ບໍ່ໄດ້ມາເລີຍພີ່ນ້ອງ ອະດີ ຕ້ອງຮັກແລ້ວຈັ່ງມາ ແມ່ນ ແລ້ວກໍແບບມັກຮັກອາລິຕາຫັ້ນແຫຼະ ແບບຄ້າຍໆ ແບບວ່າເພິ່ນໝູ່ອາລິຕາກໍດີນະ ເວລາເຮົາໄປຖ່າຍຂອງຖ່າຍຄລິບ ໄປຫຼິ້ນຢູ່ເຮືອນເພິ່ນ ເຮົາກໍນອນ ກໍແບບກິນເຂົ້າຢູ່ຫັ້ນນະ ເຮົາກໍເລີຍວ່າ ເອີ ຄືເຫັນໝູ່ມາຍາມໝູ່ແບບຈັ່ງຊີ້ ໂອ້ຍ ຂ້ອຍແຮງຢາກມາແຫຼະ ແບບເຮົາບໍ່ມີຊັບສິນໃຫ້ຫຍັງ ເຮົາກໍແບບໃຫ້ກຳລັງໃຈໝູ່ກໍໂອເຄແລ້ວເນາະພີ່ນ້ອງ ເຮົາບໍ່ມີແບບວ່າ ເອີ ໃຫ້ເງິນໃຫ້ຄຳແບບວ່າ ອັນນີ້ ແຕ່ວ່າເຮົາກໍໃຫ້ໃຈ ໃຫ້ດ້ວຍໃຈວ່າຊັ້ນຊະ ຄືອາລິຕາເຫັນເຮົາມື້ນີ້ກໍ ເພິ່ນກໍດີໃຈເນາະພີ່ນ້ອງ ເຫັນໝູ່ມາຫາຈົນແບບວ່າ ເອີ ຊຶ້ງໃຈນະ ເພິ່ນຈົນວ່າບໍ່ກ້າແນມເບິ່ງໜ້າ ເວລາຍ່າງຫັ້ນນະ ແບບຢ້ານໄຫ້ພີ່ນ້ອງ ອາລິຕາ ເພິ່ນດີໃຈ ເພິ່ນເຫັນແບບພວກສາວນ້ອຍ ນ້ອງລັດ ໄອ້ເຜິ້ງມາຫາຈັ່ງຊີ້ນະ ກໍເຂົ້າໃຈເພິ່ນຢູ່ ແບບເພິ່ນຕື່ນຕັນໃຈນະ. ດຽວມື້ອື່ນກໍຊິໄດ້ເຈີກັນເນາະ ຄອບຄົວອາລິຕາ ອີ່ຫຍັງແດ່ ເຈ້ຂາວ ພໍ່ວັນ ກໍຊິໄດ້ມາເບິດເນາະພີ່ນ້ອງ. ດຽວຖ້າຝາກທຸກຄົນ ຝາກເຊຍອາລິຕາເດີ. ບັດນີ້ຄລິບນີ້ສາວນ້ອຍກໍຊິຂໍລາເນາະ ຊິພັກຜ່ອນກ່ອນເດີພີ່ນ້ອງ ຊິກິນຢາແລ້ວກໍຊິນອນ. ຝາກເປັນກຳລັງໃຈໃຫ້ອາລິຕາ ແລ້ວກໍເປັນກຳລັງໃຈໃຫ້ນ້ອງລັດກັບສາວນ້ອຍເດີ. ຈັ່ງໃດກໍຝາກພີ່ນ້ອງເບິ່ງໂຄສະນາຫັ້ນແຫຼະ. ກ່ອນອື່ນກໍຝາກກົດໄລກົດແຊ ກົດຊຸບເປີແຕັງ. ພໍ້ກັນໃໝ່ຄລິບໜ້າ ຫຼືວ່າມື້ອື່ນເດີຈ້າ. ບາຍບາຍ ບາຍບາຍ.